ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ບ້ານກັນດອນໃໝ່ຈັດງານບຸນປະເພນີເຜົາກະຕູປະຈຳປີ 2025. ວັນທີ 5 ມີນາຂອງທຸກໆປີ ແມ່ນງານບຸນປະເພນີຂອງຊົນເຜົ່າກະຕູ ບ້ານກັນດອນໃໝ່ ເມືອງທ່າແຕງ ແຂວງເຊກອງ, ເຊິ່ງປີນີ້ກໍໄດ້ຈັດຂຶ້ນຢ່າງເບີກບານມ່ວນຊື່ນ ໂດຍມີທ່ານ ສະຫວັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ບຸນທົງ ຖິ່ນດອນໂຂງ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ, ມີແຂກຮັບເຊີນຂັ້ນແຂວງ, ເມືອງ, ບ້ານອ້ອມຂ້າງ, ແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ທ່ານ ກຽດຕິສັກ ອິນຍາລອງ ເລຂາພັກ ນາຍບ້ານບ້ານກັນດອນໃໝ່ ໃຫ້ຮູ້ວ່າ ບ້ານກັນດອນໃໝ່ ຫ່າງຈາກເທດສະບານເມືອງທ່າແຕງ 21 ກິໂລແມັດ, ທິດເໜືອຕິດກັບຫ້ວຍລະເວິງ, ທິດໃຕ້ຕິດກັບບ້ານຈະກຳໃຫຍ່, ທິດຕາເວັນອອກຕິດກັບບ້ານປາໄລ ແລະ ທິດຕາເວັນຕົກຕິດກັບບ້ານຈະລາມເກົ່າ. ມີພົນລະເມືອງ 1,400 ກວ່າຄົນ, ຍິງ 730 ກວ່າຄົນ. ເປັນບ້ານໜຶ່ງທີ່ມີຮີດຄອງປະເພນີທີ່ເປັນເອກະລັກຂອງເຜົ່າ, ເຊິ່ງໄດ້ສືບທອດກັນມາແຕ່ດົນນານ. ພວກເຮົາຖືເອົາຮີດຄອງປະເພນີມາແຕ່ດັ້ງເດີມ, ນັບແຕ່ປູ່ສັງກະສາ ຍ່າສັງກະສີ ມາເຮັດຮີດຄອງປະເພນີບ້ານເຮົາ. ໃນທຸກໆປີຂອງວັນທີ 5 ເດືອນ 3 ກໍໄດ້ເຮັດບຸນປະເພນີຂອງບ້ານກັນດອນພວກເຮົາ. ງານບຸນປະເພນີເຜົາກະຕູບ້ານກັນດອນໃໝ່ ມີຄວາມໝາຍຄວາມສຳຄັນທາງດ້ານວັດທະນະທຳອັນດີງາມຂອງເຜົ່າ ແລະ ທີ່ໂດດເດັ່ນພາຍໃນງານ ກໍຄືມີພິທີແຫ່ຟ້ອນເຂນ ຫຼື ຟ້ອນງ່າວ ອ້ອມສາລາກວນຂອງບ້ານ, ເຊິ່ງເຮັດໃຫ້ແຂກທີ່ເຂົ້າຮ່ວມຊົມຕ່າງກໍມີຄວາມປະທັບໃຈ. ນອກນີ້, ການຈັດງານບຸນປະເພນີໃນຄັ້ງນີ້ ຍັງເປັນການສ້າງຄວາມເບີກບານມ່ວນຊື່ນ ແລະ ເຕົ້າໂຮມຄວາມສາມັກຄີຂອງປະຊາຊົນພາຍໃນບ້ານກັບປະຊາຊົນບ້ານອ້ອມຂ້າງ ໃຫ້ມີຄວາມສາມັກຄີຢ່າງສະໜິດແໜ້ນ. ໂອກາດເຂົ້າຮ່ວມງານບຸນຄັ້ງນີ້, ທ່ານ ພູວົງ ພະມີສິດ ກຳມະການສູນກາງແນວລາວສ້າງຊາດ, ປະທານຮ້ານຄຳພູວົງ ແລະ ສວນພຶກສາ ຍັງໄດ້ມອບເງິນສົດ ແລະ ວັດຖຸຈຳນວນໜຶ່ງ ເພື່ອຊຸກຍູ້ສົ່ງເສີມສິລະປະວັດທະນະທຳຂອງບ້ານ ມູນຄ່າ 30 ລ້ານກີບ.